ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ສະບາຍດີກັນຕອນສວຍພີ່ໆ FC ຕອນທີ່ຖ່າຍຄລິບວິດີໂອນີ້ຢູ່ກໍຄືຕອນບ່າຍໂມງເນາະພີ່ໆ FC ເນາະ. ຫຼັງຈາກທີ່ຖ່າຍຄລິບວິດີໂອນີ້ແລ້ວ ນ້ອງລີເອງກະມີໄປຮຽນພິເສດຕອນບ່າຍ 2 ກໍເລີຍວ່າ ໂອເຄ ກ່ອນທີ່ຈະໄປກໍມາຖ່າຍຄລິບວິດີໂອນີ້ໃຫ້ພີ່ໆ FC ຟັງກ່ຽວກັບອີກມຸມມອງໜຶ່ງພີ່ໆ FC ຊຶ່ງນ້ອຍຄົນແຮງທີ່ຊິເຮັດຄລິບວິດີໂອແບບນີ້ອອກມາຊີ້ນະ. ຊຶ່ງມື້ວານນີ້ນ້ອງລີເອງໄດ້ໄປເຫັນຄລິບຂອງບ່າວນຸເນາະພີ່ໆ FC ເນາະ ບ່າວນຸລູກລາວໃຕ້ ເພິ່ນໄດ້ເຮັດຄລິບສຳພາດສາວລາວທີ່ໄດ້ໄປຢູ່ໄທວ່າຊັ້ນຊະເນາະ ວ່າແຕ່ກ່ອນຫັ້ນເພິ່ນມີຄວາມຮູ້ສຶກຈັ່ງໃດ ແລ້ວພໍໄດ້ມາແລ້ວເພິ່ນຮູ້ສຶກຈັ່ງໃດ. ແລ້ວນ້ອງລີເອງກໍເລີຍ ໂອເຄ ຄິດອອກລະບາດນີ້ນະພີ່ໆ FC ເມື່ອກ່ອນເຮົາກໍເຄີຍມີຄວາມຄິດຈັ່ງຊີ້ຄືກັນຊີ້ນະພີ່ໆ FC ແລ້ວພໍໄດ້ໄປຄວາມຄິດມັນກໍປ່ຽນຊີ້ນະເນາະພີ່ໆ FC ເນາະ. ຈັ່ງຊັ້ນຄລິບວິດີໂອນີ້ນ້ອງລີເອງຊິພາພີ່ໆ FC ມາເບິ່ງມຸມມອງຂອງສາວລາວຜູ້ນີ້ ແລະກະມຸມມອງຂອງນ້ອງລີເອງເນາະພີ່ໆ FC ເນາະ. ແລະແນ່ນອນແຕ່ລະມຸມມອງ ແຕ່ລະຄົນມຸມມອງຕ່າງກັນເດີພີ່ໆ FC ເດີ ແລ້ວແຕ່ວ່າແຕ່ລະຄົນໄປແລ້ວຊິເຈີສະຖານະການແບບໃດ ແຕ່ລະຄົນເລືອກໄປໃນສະຖານທີ່ແບບໃດ ອັນນີ້ກະບໍ່ສາມາດກາຣັນຕີໄດ້ 100% ວ່າແບບທີ່ນ້ອງລີເອງບອກອອກໄປມັນຖືກ 100% ເດີພີ່ໆ FC ເດີເນາະ ເປັນແຄ່ມຸມມອງຂອງນ້ອງລີເອງເທົ່ານັ້ນເນາະ. ໂອເຄ ປະ ດຽວເຮົາໄປເບິ່ງຄລິບວິດີໂອຂອງສາວລາວເພິ່ນຈັກໜ້ອຍກ່ອນ ແລ້ວຄ່ອຍມາເວົ້າມຸມມອງຂອງນ້ອງລີເດີພີ່ໆ FC ເດີ. ສາວລາວເພິ່ນເຂົ້າໃຈຜິດວ່າເມືອງໄທຫັ້ນນະໜ້າກົວພີ່ໆ FC ກ່ອນທີ່ເພິ່ນໄດ້ມີໂອກາດເດີນທາງໄປໄທວ່າຊັ້ນຊະ ເພິ່ນມີຄວາມຄິດແນວນີ້ພີ່ໆ FC ແລ້ວພໍໄດ້ໄປເພິ່ນມີຄວາມຄິດຈັ່ງໃດ ດຽວເຮົາມາຟັງເພິ່ນກັນ. ປະ ມາ ດຽວເຮົາມາເບິ່ງຄລິບວິດີໂອນີ້ກັນ. ສອງຄົນຄັບ ສະບາຍດີພີ່ນ້ອງ ສະບາຍດີນ້ອງແກ້ວ ສະບາຍດີ. ນີ້ຄັບຜົມເນາະ ສາວລາວນະຄັບພີ່ນ້ອງ ມາແຕ່ບ້ານໃໝ່ໆນະຄັບຜົມ ສົດໆຮ້ອນໆແມ່ນບໍ່? ແມ່ນ ມາຮອດມື້ນີ້ລະ ຄັບຜົມ. ຢາກຖາມຄວາມຮູ້ສຶກພີ່ນ້ອງເນາະ ຫຼັງຈາກທີ່ນ້ອງແກ້ວມາໄທ ຫຼືວ່ານ້ອງໄທມາໄທພີ່ນ້ອງ ຄວາມຮູ້ສຶກຂອງສາວລາວນະຄັບ ທີ່ເຫັນເມືອງໄທທຳອິດພີ່ນ້ອງ ເຫັນເມືອງໄທຢູ່ບ້ານເຮົານະຄັບ ມີຄວາມຮູ້ສຶກຈັ່ງໃດ ມີຄວາມຄິດຈັ່ງໃດນະຄັບ ເປັນຕາຢ້ານບໍ່ນະຄັບຜົມເນາະ ຢູ່ບ້ານເຮົາ ຫຼືວ່າເຄີຍເຫັນໃນໂທລະທັດ? ອັນນີ້ຊິໃຫ້ໃຜຕອບກ່ອນ? ແຕ່ນ້ອງແກ້ວຕອບກ່ອນ ນ້ອງແກ້ວມາໃໝ່ເດ້ ນ້ອງແກ້ວຕອບກ່ອນ ຄັບຜົມ. ຄວາມຮູ້ສຶກນ້ອງແກ້ວທີ່ເຫັນເມືອງໄທຢູ່ບ້ານເຮົາ ທີ່ເຫັນຜ່ານຈໍໂທລະທັດນີ້ ເປັນຕາຢ້ານບໍ່ນ້ອງ ເປັນຕາຢ້ານບໍ່ ຄວາມຄິດ? ເປັນຕາຢ້ານເນາະ ເປັນຕາຢ້ານຢູ່ ເປັນຕາຢ້ານ. ເປັນຫຍັງຄືວ່າເປັນຕາຢ້ານ? ແບບເປັນຕາຢ້ານ ແບບຄິດວ່າຊິມີແບບເປັນໂຈນເປັນຫຍັງຫັ້ນນະ. ໂອ້ ມັນ ເຈົ້າຢູ່ໃນ ເຈົ້າເຫັນທາງໃດ ທາງສື່ອອນລາຍ ທາງຂ່າວບໍ່ ແມ່ນ ຫຼື ທາງຂ່າວ ຫຼືວ່າທາງໂທລະສັບ ທາງໂທລະທັດເນີ້ຍ. ໂອ້ ຄັບ ແມ່ນ ເຫັນແບບມີການ ເຂົາແບບໜ້າຊິມີການກໍ່ສັນຍະກຳກັນເນາະ. ແມ່ນ ບາງຄົນກໍມີຄົນຈີນມາຂ້າ ມາທຳຮ້າຍຮ່າງກາຍພີ່ນ້ອງ. ແມ່ນ ກໍມີ ຍອມຮັບວ່າມີນະຄັບ ມັນເປັນເລື່ອງປົກກະຕິນະຄັບພີ່ນ້ອງ. ແມ່ນ ນະຄັບ ນ້ອງແກ້ວເປັນຕາຢ້ານແມ່ນບໍ່? ເປັນຕາຢ້ານ ເປັນຕາຢ້ານ. ພໍມາເມືອງໄທແລ້ວເປັນຈັ່ງໃດບາດນີ້ ຄວາມຮູ້ສຶກຕົວເອງ? ພໍມາເມືອງໄທກໍຄືແບບບໍ່ເປັນຄືຄິດເນາະ. ບໍ່ເປັນຄືຄິດບໍ່? ກໍບໍ່ໄດ້ເປັນຕາຢ້ານປານນັ້ນເນາະ. ຄັບຜົມ ກໍບໍ່ໄດ້ເປັນຕາຢ້ານ. ຄັບ ແລ້ວມາແລ້ວເປັນຈັ່ງໃດ ຄວາມຮູ້ສຶກແບບວ່າການກິນການຢູ່ ແລະອາຫານການກິນ? ການກິນການຢູ່ກໍແບບງ່າຍໆເນາະ ເຮົາເວົ້າພາສາເຮົາກໍໄດ້ ແບບສື່ສານ ເວົ້າພາສາເຮົາສື່ສານ ເວົ້າພາສາລາວ ເພິ່ນສາມາດເຂົ້າໃຈໄດ້ເລີຍ. ໄປເບິດມື້ແມ່ນບໍ່? ມື້ນີ້ໄປທ່ຽວເບິດມື້ ໄປເບິດມື້ເນາະ. ໄປນັ່ງລົດຫຍັງແດ່ມື້ນີ້? ໄປນັ່ງລົດໄຟ MRT ຢູ່ໃຕ້ດິນແມ່ນບໍ່? ໃຕ້ດິນ. BTS ຢູ່ຊັ້ນບົນ. ແມ່ນ ລົດເມກໍໄດ້ນັ່ງແລ້ວ ມີກໍໄດ້ນັ່ງ ສາຍສີແດງກໍໄດ້ນັ່ງແລ້ວ ໄດ້ນັ່ງແລ້ວ ຫຼາຍຄົນຂັບກໍໄດ້ນັ່ງແລ້ວ ໄດ້ນັ່ງແລ້ວ. ໂອ້ ໄດ້ຫ້າລົດພີ່ນ້ອງເນາະ ນັ່ງມື້ນີ້. ແມ່ນ ຄັບເນາະ ນ້ອງແກ້ວຜ່ານພົ້ນໄປ ຖືວ່າມື້ນີ້ຍ່າງເບິດມື້ເບິດເວັນ ບໍ່ມີບໍ່ຄົນທີ່ວ່າມາ ຊິມາຈັບມາປຸ້ນມາຈີ້ເຮົາ ບໍ່ມີບໍ່? ບໍ່ມີ. ບໍ່ມີບໍ່ ເຈົ້າໜ້າທີ່ປະເທດໄທເພິ່ນມາປຸ້ນມາແບບວ່າມາຕອດບົງຕອດບາດມີບໍ່? ບໍ່ ບໍ່ມີ ບໍ່ມີບໍ່ມື້ນີ້ ບໍ່ມີ ບໍ່ມີຄັບພີ່ນ້ອງເນາະ. ໂອເຄ ຄວາມຮູ້ສຶກນ້ອງແກ້ວຜ່ານພົ້ນໄປ ມານ້ອງຕາຍມານີ້ຄັບພີ່ນ້ອງ ນ້ອງຕາຍ ນ້ອງຕາຍ ຂໍຖາມນ້ອງຕາຍເນາະ ນ້ອງຕາຍກໍມາປະມານເດືອນກວ່າທຸກຄົນ. ແມ່ນ. ອັນນີ້ຄືຄວາມຮູ້ສຶກນ້ອງຕາຍທີ່ແລກໆນະຄັບ ຢູ່ບ້ານເຮົາ ນ້ອງຕາຍມີຄວາມຮູ້ສຶກຈັ່ງໃດ ເຫັນເມືອງໄທແລ້ວ ມີບາງຄັ້ງອາດຊິມີຂ່າວເດ້. ແມ່ນ. ຂ່າວແບບວ່າ ທີແລກຍອມຮັບເລີຍວ່ານ້ອງຢ້ານ. ໂອ້ ຢ້ານ ຢ້ານແບບ ກໍຄືເຫັນໃນຂ່າວຫັ້ນແຫຼະເນາະ ຄັບຜົມ ເຫັນມີການຂ້າກັນ ແມ່ນ ຟັນກັນແທ້ ແຕ່ໄດ້ມາສຳຜັດຕົວຈິງກໍຄືບໍ່ເປັນຢ່າງທີ່ຄິດ ບໍ່ເປັນຄືຄິດ ຮູ້ສຶກແບບອົບອຸ່ນ ແລ້ວກໍແບບ ຄົນໄທເປັນຈັ່ງໃດນ້ອງ? ຄົນໄທເປັນຈັ່ງໃດ? ຄົນໄທກໍຄືໜ້າຮັກ ຄັບ ແລ້ວກໍນິໄສດີເນາະ. ເນາະ ອັນນີ້ຄືຄວາມຮູ້ສຶກຂອງສາວລາວ. ແມ່ນ. ທີແລກຢ້ານ ຍ້ອນວ່າເຫັນຂ່າວ. ແມ່ນໆ. ອ້າຍຢາກບອກສິ່ງໜຶ່ງເນາະ ເປັນຫຍັງຄົນໄທຄືເຂົາຄືບໍ່ປິດຂ່າວ? ເຂົາຄືມີຂ່າວຫຍັງເຂົາກໍອອກຂ່າວ. ຮູ້ຈັກບໍ່ວ່າເປັນຫຍັງເພິ່ນຄືບໍ່ປິດຂ່າວ? ບໍ່. ຍ້ອນວ່າ ເພິ່ນເປັນປະເທດທີ່ເສລີ ເພິ່ນແບບ ເອົາງ່າຍໆ ຄືເພິ່ນປິດຄວາມລັບບໍ່ໄດ້ເດ້ ຊິວ່າເກີດເຫດຂ້າກັນຟັນກັນປິດບໍ່ໄດ້. ຄິດເບິ່ງວ່າປະຊາກອນໄທ 80 ລ້ານຄົນເນາະ ແຕ່ລະມື້ແຕ່ລະວັນອາດຈະມີຂ່າວ ເພິ່ນກໍເລີຍເປີດເຜີຍເລີຍ. ເຫັນບໍ່ ຄົນຈີນມາທຳຮ້າຍຮ່າງກາຍຄົນໄທ ເພິ່ນກໍເປີດຂ່າວ ບໍ່ໄດ້ປິດເດ້ເມືອງໄທ. ຍ້ອນວ່າແບບນີ້ແຫຼະ ໜຶ່ງມານະຄັບ ໜຶ່ງມາ ສື່ປະເທດໄທມີຫຼາຍບໍ່? ຊ່ອງຂ່າວເພິ່ນມີຫຼາຍບໍ່? ມີຊ່ອງ 7 ຊ່ອງ 3 ຊ່ອງ 5 ຊ່ອງວັນ ໂອ້ຍ ຫຼາຍ. ນີ້ແຫຼະຄືການແຂ່ງຂັນການທຳຂ່າວ ກໍເລີຍແບບຕ່າງຄົນຕ່າງແຂ່ງຂັນເລື່ອງຂ່າວ ກໍເລີຍວ່າປິດຂ່າວບໍ່ໄດ້ນະຄັບ. ເມືອງໄທປິດຂ່າວບໍ່ໄດ້ ກໍເລີຍວ່າມີຂ່າວ ອາດຈະມີຂ້າກັນຟັນກັນນະຄັບແດ່ ແຕ່ວ່າມາເບິ່ງໂດຍຄວາມຈິງແລ້ວເປັນຈັ່ງໃດບາດນີ້? ບໍ່ເປັນຄືຄິດ ມ່ວນ ແລ້ວກະຮູ້ສຶກ ຄັບ ເອົາງ່າຍໆ ຄືແບບໃຊ້ຊີວິດສະບາຍ ຄັບ ສະບາຍຫຼາຍ. ຄືນ້ອງຕ່າຍມາໄດ້ເດືອນກວ່າແມ່ນບໍ່? ແມ່ນ. ເຄີຍເຫັນແຕ່ ລປພ ແມ່ນບໍ່? ແມ່ນ. ເຄີຍເຫັນບໍ່ ຕຳຫຼວດມາຕວດບັດນ້ອງຕ່າຍ ເຄີຍເຫັນ? ບໍ່ ບໍ່. ບໍ່ເຄີຍເຫັນບໍ່? ນີ້ແຫຼະ ຄືເມືອງໄທແບບ ເອົາງ່າຍໆ ການທີ່ຈະເຂົ້າມາປະເທດໄທເນາະ ນ້ອງແກ້ວ ນ້ອງຕ່າຍ ຕ້ອງໄດ້ຈ້ຳບັດແມ່ນບໍ່? ກ່ອນຈະມາໄທ ຕ້ອງໄດ້ຈ້ຳບັດເຂົ້າ ຕ້ອງໄດ້ມີໃບກອກຂໍ້ມູນຕ່າງໆ ທີ່ຈະມາເມືອງໄທແມ່ນບໍ່? ແມ່ນ. ນີ້ແຫຼະ. ເປັນຈັ່ງໃດກັນແດ່ ພີ່ໆ FC ຫຼັງຈາກທີ່ໄດ້ຟັງບ່າວນຸເພິ່ນສຳພາດສາວຕ່າຍກັບອີກຜູ້ໜຶ່ງ ນ້ອງລີເອງຈື່ຊື່ບໍ່ໄດ້ລະວ່າຊື່ອີ່ຫຍັງເນາະ. ຜູ້ໃດທີ່ເປັນ FC ແຟນຄລັບຂອງເພິ່ນ ແລ້ວກະໄດ້ເຫັນຢູ່ໃນຄລິບບ່າວນຸບ່ອຍໆ ກໍຄອມເມັນບອກນ້ອງລີໄດ້ເລີຍເດີເນາະ. ຕາມທີ່ເພິ່ນເວົ້າມາ ອັນນັ້ນກະເປັນໃນມຸມມອງຂອງເພິ່ນທີ່ເພິ່ນໄດ້ເຈີ ແລ້ວກະເພິ່ນໄປກຸງເທບບ່ອຍກວ່ານ້ອງລີອີກນະ. ຈິງໆ ເພິ່ນໄປຢູ່ຕັ້ງວ່າເດືອນໜຶ່ງເນາະ ຄືຈັ່ງສາວຕ່າຍ ໜ້າຈະມີຫຼາຍມຸມມອງກວ່ານ້ອງລີ ເພາະວ່ານ້ອງລີເອງເຄີຍໄປແຕ່ອາທິດດຽວເທົ່ານັ້ນເນາະ ພີ່ໆ FC ເນາະ. ສຳລັບນ້ອງລີເອງ ຕັ້ງແຕ່ນ້ອຍຈົນໃຫຍ່ມາຮອດປັດຈຸບັນນີ້ ສື່ທີ່ເຮົາເສບຫຼາຍທີ່ສຸດ ຕ້ອງຍອມຮັບເລີຍວ່າເປັນສື່ໄທ ພີ່ໆ FC ເປັນຂ່າວໄທ ເປັນລະຄອນໄທ ທີ່ເຮົາໃຫຍ່ມາ ເອີ້ນວ່າໃຫຍ່ມາກັບສິ່ງນີ້ເລີຍ ພີ່ໆ FC. ນັ້ນກໍຄືເປັນອີກໜຶ່ງສາເຫດ ໜຶ່ງເຫດຜົນທີ່ເຮັດໃຫ້ເຮົາຟັງເພິ່ນເຂົ້າໃຈຊີ້ນະເນາະ. ແຕ່ກະບັດໄປຟັງຊີວິດແທ້ກັບຢູ່ໃນລະຄອນກະຄ່ອນຂ້າງຕ່າງກັນຫຼາຍເຕີບຢູ່ເດີ ພີ່ໆ FC ເດີ. ເພາະວ່າໃນຊີວິດແທ້ຫັ້ນແບບເພິ່ນໃຊ້ກັນແທ້ໆຫັ້ນນະ ມັນຄົນລະຟີລກັນ. ຖ້າເພິ່ນໃຊ້ໃນແທ້ໆກໍຄືເພິ່ນຊິໃຊ້ ເພິ່ນເວົ້າກັນໄວກວ່າຢູ່ໃນລະຄອນວ່າຊັ້ນຊະເນາະ ພີ່ໆ FC ເນາະ. ອາດຊິດ້ວຍເຫດຜົນທີ່ວ່າເຮົາເບິ່ງຢູ່ໃນລະຄອນຫັ້ນ ມັນຄົນລະຟີລກັນນະ ພີ່ໆ FC. ນ້ອງເອງກໍບໍ່ຊ່າງຊິອະທິບາຍເນາະ. ຖ້າໃນມຸມມອງເລື່ອງເຄີຍເຂົ້າໃຈຜິດວ່າຢ້ານບໍ່ກ່ອນທີ່ຊິໄປໄທ ອັນນີ້ກໍຕ້ອງແມ່ນເນາະ ພີ່ໆ FC ເນາະ. ຕ້ອງແມ່ນແນວນັ້ນຢູ່ແລ້ວເນາະ ເພາະວ່າເຮົາກໍແຄ່ແບບຄົນທຳມະດາຊີ້ນະ ພີ່ໆ FC ຊິໄປຕ່າງປະເທດ ໄປໄທນີ້ຄືແບບໄປຕ່າງປະເທດແລ້ວໄດ໋ ຕ້ອງໄດ້ຈ້ຳພາສະປອດອອກຊີ້ນະ. ເປັນການໄປຕ່າງປະເທດຄັ້ງແລກທີ່ ພີ່ໆ FC ນ້ອງລີເອງໄປຕອນອາຍຸ 18 ປີເນາະ. ນ້ອງລີເອງຂອບພໍ່ກັບແມ່ ຂອບອ້າຍເອື້ອຍນ້ອງໄປວ່າຊິໄປຖ່າຍຄລິບຢູ່ໄທເດີຊີ້ນະ. ຊຶ່ງທຸກຄົນຮູ້ບໍ່ ຄຳຕອບຄືແຕ່ລະຄົນຍັງບໍ່ຢາກໃຫ້ໄປ ເພາະວ່າໄປລະຢ້ານຊີ້ນະເນາະ. ດ້ວຍເຫດຜົນອັນດຽວເລີຍກໍຄືເສບຂ່າວນັ້ນລະ ພີ່ໆ FC. ອັນນີ້ກໍຄືຕ້ອງຍອມຮັບຄວາມເປັນຈິງເນາະ ເພາະວ່າເຮົາໃຫຍ່ມາກັບຂ່າວຊີ້ນະ ລະຂ່າວແຕ່ລະຂ່າວກໍມີທັງຂ່າວດີ ຂ່າວບໍ່ດີຊີ້ນະເນາະ. ກະບໍ່ວ່າຈະເປັນ ຄຕກ ເອີຍ ຫຼາຍອັນພັນແນວ ຄືຈັ່ງເຮົາເຫັນຢູ່ໃນຂ່າວຫັ້ນລະ ພີ່ໆ FC ເນາະ. ອັນນັ້ນກະຕ້ອງຍອມຮັບ ນະຕອນນັ້ນທີ່ຮູ້ສຶກ ນ້ອງລີເອງ ຖ້າຖາມໄປ ຖາມວ່າຢ້ານບໍ່? ຢ້ານແທ້ໆ ພີ່ໆ FC ຢ້ານ ຕ້ອງຕອບຕາມຕົງເລີຍວ່າຢ້ານແທ້ໆ. ໜຶ່ງເລີຍກໍຄືຢ້ານຖືກຕົວະເອົາໄປຂາຍ ພີ່ໆ FC. ນະຕອນນັ້ນ ຕອນທີ່ນ້ອງລີເອງໄປໄທຄັ້ງແລກ ຕ້ອງບອກເລີຍວ່າບໍ່ໄດ້ເກັ່ງເທັກໂນໂລຢີ ບໍ່ໄດ້ເກັ່ງເລື່ອງການຄົ້ນຫາຂໍ້ມູນອີ່ຫຍັງ ຕອນນັ້ນນ້ອງລີເອງບໍ່ເກັ່ງເລີຍ ບອກເລີຍວ່າຫຼັບຫູຫຼັບຕາໄປແທ້ໆ ພີ່ໆ FC ເນາະ. ຢ້ານຖືກຕົວະເອົາໄປຂາຍ ພີ່ໆ FC. ກະທັງນີ້ທັງນັ້ນກະບໍ່ໄດ້ໝາຍຄວາມວ່າໄປໄທແລ້ວຈຶ່ງຢ້ານໄດ໋ ພີ່ໆ FC. ຕອນທີ່ນ້ອງລີເອງອອກຈາກບ້ານເດີນທາງມາວຽງຈັນຄົນດຽວຫັ້ນນະ ພໍ່ແມ່ກໍບໍ່ໄດ້ຢາກໃຫ້ມາ ດ້ວຍຄວາມທີ່ແບບເປັນຫ່ວງເນາະ ຢ້ານເຮົາຫຼົງທາງ ຢ້ານຖືກຕົວະເອົາໄປຂາຍຊີ້ນະ. ອັນນີ້ຂ່າວມັນກະມີກັນຢູ່ຊີ້ນະເນາະ ພີ່ໆ FC ເນາະ. ອັນນີ້ເປັນເລື່ອງປົກກະຕິ ກໍບໍ່ໄດ້ເຊີງວ່າມີຄວາມຄິດທີ່ແບບໄປໄທແລ້ວຢ້ານຢ່າງດຽວດອກເນາະ ອອກຈາກບ້ານແລ້ວແມ່ນຢ້ານໂລດເນາະ. ອັນນີ້ກໍຄືໃນມຸມມອງຂອງນ້ອງລີເນາະ. ຕ່ພໍໄດ້ໄປ ພີ່ໆ FC ໄປເທື່ອທຳອິດກະຢ້ານ ໄປເທື່ອທີສອງກະຍັງຄົງຢ້ານຢູ່ ໄປເທື່ອທີສາມກະເລີ່ມຮູ້ລະ ພີ່ໆ FC ເລີ່ມຮູ້ລະວ່າຄວາມຈິງແລ້ວກະບໍ່ໄດ້ເປັນຕາຢ້ານຂະໜາດນັ້ນຊີ້ນະ. ເຮົາໄປແບບຖືກກົດໝາຍ ເຮົາໄປ ເຮົາບໍ່ໄດ້ມີຄະດີຄວາມ ເຮົາບໍ່ໄດ້ເຮັດອີ່ຫຍັງຜິດຊີ້ນະ ພີ່ໆ FC ເຮົາບໍ່ຈຳເປັນຕ້ອງຢ້ານເນາະ. ຖ້າສົມມຸດເຮົາໄປແລ້ວມີຄົນ ຢູ່ໆ ເຮົາບໍ່ໄດ້ໄປເຮັດອີ່ຫຍັງຜິດ ແລ້ວຢູ່ໆ ມີຄົນມາທຳຮ້າຍຮ່າງກາຍຊີ້ນະ ເຮົາສາມາດເອີ້ນຂໍຄວາມຊ່ວຍເຫຼືອຈາກຄົນໄທໄດ້ເລີຍ ທຸກຄົນພ້ອມທີ່ຊິຊ່ວຍ ຖ້າຫາກເຮົາບໍ່ຜິດເນາະ. ແລ້ວເຮົາກໍສາມາດດຳເນີນຄະດີໄດ້ແບບ 100% ເລີຍ ຖ້າຢູ່ໆ ໄປແລ້ວມີຄົນມາທຳຮ້າຍຮ່າງກາຍຊີ້ນະເນາະ. ໃຫຍ່ມາແລ້ວມັນກະພັດມີຄວາມຄິດແນວນີ້ຂຶ້ນມາຊີ້ນະ ພີ່ໆ FC. ຖ້າຖາມວ່າຕອນນີ້ນ້ອງລີເອງໄປໄທຢ້ານບໍ່ ກະບອກເລີຍວ່າບໍ່ແລ້ວເນາະ ພີ່ໆ FC ເນາະ. ຄວາມຄິດມັນຕ່າງຈາກເມື່ອກ່ອນແລ້ວ. ເມື່ອກ່ອນນັ້ນອາດຊິດ້ວຍແບບເຮົາມາຈາກຊົນນະບົດແດ່ຊີ້ນະ ບໍ່ໄດ້ມີຄວາມຮູ້ທາງດ້ານເຕັກໂນໂລຢີອີ່ຫຍັງເລີຍ ບໍ່ໄດ້ມີປະສົບການທາງດ້ານການໃຊ້ຊີວິດກັບຄົນໃນເມືອງຊີ້ນະເນາະ ມັນກະຊິມີຄວາມຢ້ານເປັນເລື່ອງປົກກະຕິ. ແລ້ວບັດທີນີ້ນ້ອງລີເອງໃຫຍ່ 21 ປີແລ້ວຕອນນີ້ນະເນາະ ນ້ອງລີເອງມີຄວາມ ບໍ່ເອີ້ນວ່າມີຄວາມຮູ້ຊະ ກະຄ່ອງແຄ້ວທາງດ້ານການໃຊ້ອິນເຕີເນັດ ທາງດ້ານການໃຊ້ຄົ້ນຫາຂໍ້ມູນອີ່ຫຍັງກະຄ່ອນຂ້າງດີໃນລະດັບໜຶ່ງຊະໄປເນາະ ສຳລັບມຸມມອງຂອງຕົວເອງ. ກໍເລີຍວ່ານ້ອຍແຮງທີ່ຊິຖືກຕົວະຊີ້ນະ ພີ່ໆ FC. ສົມມຸດເວລາເຮົາໄປ ເຮົາຊິຖືກໂກງຄ່າແທັກຊີບໍ່? ອັນນີ້ຖ້າຫາກບໍ່ຕັ້ງໃຈກໍແມ່ນບໍ່ຖືກໂກງ ຂຶ້ນກັບວ່າເຮົາຟ້າວໄປບໍ່ຈັ່ງຊີ້ ກະຊິຍອມຮັບ ເອີ້ນວ່າຍອມຮັບຊະ ບໍ່ເອີ້ນວ່າຖືກໂກງ ເອີ້ນວ່າຍອມຮັບໃນລາຄານັ້ນໄດ້ ເຮົາຈຶ່ງໄປຊີ້ນະ. ແຕ່ຖ້າເຮົາບໍ່ຟ້າວ ເຮົາກໍສາມາດເດີນທາງດ້ວຍລົດສາທາລະນະ ລົດເມ ລົດປະຈຳທາງຈັ່ງຊີ້ໄດ້ເລີຍເນາະ. ອັນນ້ອງລີເອງກໍຕ້ອງຍອມຮັບໄດ໋ ຕອນໄປໄທທຳອິດຫັ້ນ ນ້ອງລີເອງກໍຖືກ ສ່ວນຫຼາຍຊິແມ່ນຂີ່ແທັກຊີເປັນຫຼັກເລີຍ ກໍບໍ່ເອີ້ນວ່າຖືກໂກງດອກ ເຮົາຍອມຮັບ. ແລ້ວກະເຮົາບໍ່ໄດ້ມີຄວາມຮູ້ທາງດ້ານການຄົ້ນຫາລົດວ່າ ເຮົາຊິເດີນທາງແນວໃດລະຊິຖືກກວ່າຊີ້ນະເນາະ. ອັນນັ້ນກໍເປັນປະສົບການໄປ ພີ່ໆ FC ເນາະ. ຖ້າຖາມວ່າຢ້ານບໍ່ ສະໄໝກ່ອນ ໂອ້ຍ ຢ້ານສຸດຂີດ ພີ່ໆ FC. ຕອນນີ້ກະຮູ້ສຶກວ່າບໍ່ຢ້ານລະເດ້ເນາະ ຮູ້ສຶກວ່າເຮົາສາມາດຖາມໄດ້ເລີຍ ຖ້າຫາກເຮົາຢາກຮູ້ອີ່ຫຍັງ ເຮົາບໍ່ຮູ້ເຮັດອີ່ຫຍັງ ເຮົາບໍ່ຮູ້ໄປໃສຊີ້ນະ ເຮົາສາມາດຖາມໄດ້ເລີຍ ເພິ່ນກະພ້ອມຊ່ວຍຕະຫຼອດ. ແລ້ວກະຮູ້ສຶກວ່າໄປໄທນີ້ນະ ເປັນປະເທດທີ່ໄປແລ້ວຮູ້ສຶກປອດໄພທີ່ສຸດ ສຳລັບມຸມມອງຂອງນ້ອງລີ. ເພາະວ່າຫຍັງ? ເພາະວ່າໜຶ່ງມາເຮົາຮູ້ພາສາກັນ ເຖິງແມ້ນ້ອງລີເອງຊິເວົ້າໄທໄດ້ບໍ່ຫຼາຍ ເຮົາສາມາດເວົ້າລາວໄດ້ ໄປຂໍຄວາມຊ່ວຍເຫຼືອໄດ້ເລີຍຊີ້ນະ. ກໍເລີຍເປັນມຸມມອງທີ່ແບບ ໄທນີ້ແຫຼະເປັນບ່ອນທີ່ເຮົາໄປທ່ຽວແລ້ວສະບາຍໃຈທີ່ສຸດ. ຖ້າສົມມຸດໄປປະເທດອື່ນຊີ້ນະ ໜຶ່ງມາຕ້ອງແມ່ນອັງກິດແລ້ວ ສອງມາຕ້ອງເປັນພາສາຂອງປະເທດນັ້ນໆທີ່ເຮົາເວົ້າໄດ້ແລ້ວຊີ້ນະ ພີ່ໆ FC ທີ່ເຮົາຕ້ອງສື່ສານໄດ້ໃນລະດັບດີ ເຮົາຈຶ່ງຊິຮູ້ສຶກປອດໄພຊີ້ນະ. ອ້າຍຂອງນ້ອງລີຄືກັນເນາະ ຜູ້ທີ່ໄປຮຽນຢູ່ຈີນ. ຖ້າຖາມວ່າເປັນຫຍັງຄືໄປຮຽນຢູ່ຈີນ? ກະສະໄໝກ່ອນເນາະ ນ້ອງລີເອງກະບໍ່ແນ່ໃຈວ່າເປັນຫຍັງເພິ່ນຄືຕັດສິນໃຈໄປຈີນ. ອັນນີ້ນ້ອງລີເອງກະບໍ່ຮູ້ຄືກັນເດີ ມັນແລ້ວແຕ່ມຸມມອງຂອງແຕ່ລະຄົນນຳເນາະ. ອ້າຍໄດ້ໄປທ່ຽວໄທຄັ້ງແລກກະຄືໄປກັບນ້ອງລີ ແລ້ວກະສາວຮານາສາມຄົນໄປຫັ້ນນະ. ອ້າຍນ້ອງລີເອງຫັ້ນເພິ່ນບອກເລີຍ ພີ່ໆ FC ເພິ່ນຫັ້ນນະ ເວລາໄປໄທຫັ້ນນະ ເພິ່ນຊິຮູ້ສຶກແບບສະບາຍໃຈເປັນພິເສດ ທັງໆທີ່ແບບໄປໃຊ້ຊີວິດຢູ່ໃນຈີນຫຼາຍຟ້າຫຼາຍປີ ປີນີ້ໜ້າຈະເຂົ້າປີທີ 6 ລະ ພີ່ໆ FC. ເພິ່ນບອກວ່າຄວາມຮູ້ສຶກຢູ່ຈີນກັບຢູ່ໄທຫັ້ນຕ່າງກັນແບບ 100% ເພາະວ່າໄທນີ້ອາດຊິ ອ້າຍບອກວ່າຕາມມຸມມອງຂອງອ້າຍນ້ອງລີ ເພິ່ນບອກວ່າໜ້າຈະເປັນຍ້ອນເຮົາລົມກັນຮູ້ເລື່ອງຊີ້ນະ ແລ້ວວັດທະນະທຳຄ່ອນຂ້າງຄ້າຍກັນ ບໍ່ແບບຕ່າງກັນໂດດຊີ້ນະ ພີ່ໆ FC ກໍເລີຍຮູ້ສຶກປອດໄພຫຼາຍ. ແລະທຸກຄົນຮູ້ບໍ່ ພາສາທີ່ອ້າຍຂອງນ້ອງລີມັກທີ່ສຸດ ເອີ້ນວ່າສຳນຽງ ບໍ່ແມ່ນພາສາເນາະ ສຳນຽງໄທທີ່ອ້າຍຂອງນ້ອງລີມັກທີ່ສຸດກໍຄືສຳນຽງອີສານ. ທຸກຄົນຮູ້ບໍ່ ທຸກໆເທື່ອທີ່ເຮົານັ່ງຕຸກໆ ອ້າຍນ້ອງລີຊິເວົ້າແບບອອກອີສານ ຄຸຍກັບພີ່ຕຸກໆເພິ່ນໄດ໋ເນາະ ກະຊິປະມານນີ້ແຫຼະ. ແລ້ວທຸກຄົນຮູ້ບໍ່ ແຟນຂອງອ້າຍນ້ອງລີທີ່ເປັນຄົນຫວຽດນາມຫັ້ນນະ ແຟນຂອງອ້າຍນ້ອງລີສາວຮານາຫັ້ນນະ ເພິ່ນຫັ້ນລະແມ່ນມີໄອດອລເປັນຄົນໄທ ນັ້ນກໍຄືພີ່ລິຊາ ພີ່ໆ FC ເນາະ. ແລ້ວເພິ່ນຫັ້ນກໍຍັງມີຄວາມຝັນວ່າຢາກໄປບ້ານພີ່ລິຊາອີກເດ້ ຢາກໄປເບິ່ງໝໍດູ ໝໍດູທີ່ພີ່ລິຊາເພິ່ນເຄີຍເບິ່ງນຳ ພີ່ໆ FC ເນາະ. ສະຫຼຸບແລ້ວກໍຊິປະມານນີ້ແຫຼະ ພີ່ໆ FC. ເມື່ອກ່ອນເຄີຍ ສະຫຼຸບເນາະ ເມື່ອກ່ອນເຄີຍມີຄວາມຄິດວ່າຢ້ານແທ້ເນາະ ມັນຊິວ່າໄປແລ້ວ ມັນເປັນເລື່ອງປົກກະຕິທີ່ແບບເຮົາເຮັດອີ່ຫຍັງຄັ້ງແລກນະ ມັນຊິຢ້ານ ມັນຊິປະໝ່າ ມັນຊິອັນນັ້ນຢູ່ແລ້ວ ເພາະວ່າເຮົາບໍ່ມີປະສົບການເນາະ. ອັນນີ້ສຳລັບມຸມມອງຂອງນ້ອງລີໄດ໋ ຄືຈັ່ງນ້ອງລີເອງຊິໄປຮຽນພິເສດນະ ມື້ແລກຊີ້ນະ ກະຊິແບບຕື່ນເຕັ້ນຈົນຕົວສັ່ນ ເຮັດອີ່ຫຍັງບໍ່ຖືກພຸ້ນລະ ພີ່ໆ FC. ແຕ່ພໍໄປເທື່ອທີສອງ ເທື່ອທີສາມ ກະເປັນເລື່ອງປົກກະຕິ ເພາະວ່າເຮົາຄຸ້ນຊິນ ເຮົາຮູ້ແລ້ວວ່າເຮົາຕ້ອງປະຕິບັດຈັ່ງໃດ ຕ້ອງເຮັດຂັ້ນຕອນຈັ່ງໃດຊີ້ນະເນາະ. ສຸດທ້າຍແລ້ວມັນກະເປັນແຄ່ແບບນີ້ເອງ ພີ່ໆ FC ເນາະ. ສຸດທ້າຍແລ້ວໄປໄທກະບໍ່ໄດ້ເປັນຕາຢ້ານຄືຈັ່ງທີ່ຄິດເດີເນາະ. ຖ້າຜູ້ໃດຍັງບໍ່ໄດ້ໄປກະລອງໄປເບິ່ງເນາະ. ເປີດປະສົບການຄັ້ງແລກຍ່ອມຢ້ານແນ່ນອນເນາະ. ແລ້ວກະອີກຢ່າງໜຶ່ງກະຄືທີ່ເຮົາເສບຂ່າວວ່າມີຂ່າວນູ້ນນັ້ນນີ້ ຊິວ່າໄປແລ້ວບ່ອນທີ່ບໍ່ໄດ້ອອກຂ່າວກະບໍ່ໄດ້ໝາຍຄວາມວ່າບໍ່ມີເດີເນາະ. ໄປທ່ຽວທີ່ໃດກະລະມັດລະວັງຕົວໃຫ້ດີ ລະມັດລະວັງຕົວໂຕເອງຫັ້ນແຫຼະ. ທຸກບ່ອນມີທັງຄົນດີແລ້ວກະຄົນບໍ່ດີເນາະ. ກະຊິປະມານນີ້ແຫຼະເດີ. ດຽວຄລິບວິດີໂອນີ້ຂໍຕົວລາໄປກ່ອນເດີ. ສະບາຍດີ ສະຫວັດດີເດີ.